ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ ແລະ ມື້ນີ້ເຊັ່ນເຄີຍກໍມີຫຼາກຫຼາຍຂ່າວທີ່ຈະມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ສົນທະນານະໂຍບາຍປ້ອງກັນຊາດຫວຽດນາມ-ກຳປູເຈຍຄັ້ງທີ 8. ໃນຕອນເຊົ້າວັນທີ 28 ຕຸລາ ຢູ່ນະຄອນໂຮຈິມິນ ໄດ້ດຳເນີນສົນທະນານະໂຍບາຍປ້ອງກັນຊາດຫວຽດນາມ-ກຳປູເຈຍຄັ້ງທີ 8. ທ່ານພົນໂທ ຮວງ ຊວນຈຽນ ກຳມະການສູນກາງພັກ ຄະນະປະຈຳຄະນະພັກການທະຫານສູນກາງ, ຮອງລັດຖະມົນຕີປ້ອງກັນປະເທດຫວຽດນາມ ແລະ ທ່ານພົນເອກ ຈາຍ ຊັງຍຸນ ຮອງລັດຖະມົນຕີຜູ້ປະຈຳກະຊວງປ້ອງກັນປະເທດກຳປູເຈຍ ໄດ້ເປັນປະທານຮ່ວມສົນທະນາ. ສອງຝ່າຍໄດ້ແລກປ່ຽນກ່ຽວກັບສະພາບການໂລກພາກພື້ນ ແລະ ບັນດາບັນຫາທີ່ຕ່າງຝ່າຍຕ່າງມີຄວາມສົນໃຈ, ພ້ອມທັງຢືນຢັນວ່າຈະສືບຕໍ່ຮັກສາການພົວພັນມິດຕະພາບທີ່ເປັນມູນເຊື້ອ, ບ້ານໃກ້ເຮືອນຄຽງທີ່ດີງາມ, ຄວາມສາມັກຄີ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ. ພ້ອມນັ້ນ, ສອງຝ່າຍຍັງໄດ້ລົງນາມບົດບັນທຶກການເຮັດວຽກກ່ຽວກັບການຮ່ວມມືດ້ານປ້ອງກັນຊາດອີກດ້ວຍ. ທ່ານຜູ້ຊົມ, ທີ່ທັງໝົດນັ້ນກໍແມ່ນຂ່າວຕ່າງປະເທດທີ່ພວກເຮົາໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງຕອນນີ້ເວລາກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້, ສະບາຍດີ.